າຍດີພີ່ນ້ອງປ້ອງປາຍໝົດສູ່ໝ່ອງສູ່ບ່ອນ ກ້ອຍຄ່ຳຍາມແລງ ບ່າວກີນ້ອຍຂັບເຄື່ອນດ້ວຍກະບະຄໍຍາວມື້ນີ້ ເອົາຕອກໆ ເອົາເຂົ້າໄປໂຮງສີໄປປອກເປືອກພີ່ນ້ອງເອີຍ ຜ່ານການຂະບວນນັ້ນກໍຄືການສີເຂົ້າ ເຂົ້າໝົດມາພີ່ນ້ອງເອີຍ ເຂົ້າໝົດມາ ເຂົ້າໄປສີ ມື້ນີ້ຕ້ອງກັບແລ້ວ ກັບແລ້ວເນາະ ເຂົ້າມາແຕ່ສີເຂົ້າ ແລ້ວກໍຊື້ເຄື່ອງໃຊ້ຂອງສອຍອີກຈຳນວນໜຶ່ງພີ່ນ້ອງເອີຍ ຂັບເຄື່ອນດ້ວຍກະບະຄໍຍາວມື້ນີ້ ກ້ອຍຄ່ຳຍາມແລງ ໂອ້ ພາບແລະບັນຍາກາດ ອາກາດກໍຮ້ອນອົບອ້າວເຫຼືອເກີນ ໂອ້ຍ ພີ່ນ້ອງເອີຍ ເດ້ ທາງບ້ານບ່າວກີນ້ອຍພີ່ນ້ອງເອີຍ ຊ້າໆ ຊ້າໆ ແບບສະບາຍໆ ໂອ້ຍ ໂຕທີ່ຕົກຄອງ ທຳມະຊາດຍາມແລງພີ່ນ້ອງເອີຍ ທິວທັດທຳມະຊາດຍາມແລງ ກາງເດືອນເມສາ ອາກາດຮ້ອນອົບອ້າວ ໂອ້ ຊະເຫຼືອເກີນ ທາງກໍສະດວກຢູ່ພີ່ນ້ອງເອີຍ ດິນແດງ ແຕ່ບໍ່ເປັນຫຍັງ ບໍ່ມີຂຸມ ບໍ່ມີຫຍັງ ສະບາຍ ສະບາຍ ເອົາ ໂອເຄເດີພີ່ນ້ອງເດີ ສົ່ງກຳລັງແຮງໃຈໃຫ້ບ່າວກີນ້ອຍ ບ້ານນາພາເພີນແດ່ ຢ່າລືມກົດໄລ ກົດແຊ ກົດຕິດຕາມ ເຈີກັນບ່າວກີນ້ອຍຄລິບໜ້າ ສຳລັບຄລິບນີ້ ສະບາຍດີ.